ເພິ່ນວ່າຈ້າງແມ່ບ້ານມາເພື່ອເຮັດໃຫ້ເຮົາພໍໃຈ, ບໍ່ມີຄຳວ່າບໍ່ໄດ້, ເພາະວ່າພວກເຈົ້າເປັນແມ່ບ້ານ, ພວກເຈົ້າຕ້ອງເຮັດໄດ້ເບິດສູ່ອັນສູ່ແນວ. ເພິ່ນໃຫ້ເຮົາເງິນເດືອນເຮົາສູງ 4 ລ້ານແມ່ນບໍ່? ເພິ່ນກໍຈະເວົ້າວ່າແນວໃດກໍມາເປັນແມ່ບ້ານພຸ້ນແລ້ວ, ໃຊ້ຫຍັງຕ້ອງເຮັດໝົດ, ເຈົ້າບໍ່ມີທີ່ຕິວ່າຂ້ອຍໃຊ້ຫຍັງເຈົ້າ ເຈົ້າບໍ່ເຮັດ. ແບບເຂົາເຈົ້າກໍເວົ້ານຳເຮົາໜັກເດ້, ເຮົາກໍເລີຍວ່າຍ່າງອອກມາເອງ. ແມ່ກໍວ່າ ເອີ ຊັ້ນກໍບໍ່ເປັນຫຍັງ, ເຮົາກໍວ່າ ມີແຕ່ວ່າເຮົາຊິອອກຊະ, ເຮົາກໍອອກ, ເງິນເຮົາກໍບໍ່ເອົາຈັກກີບ. ຕື່ນເຊົ້າໂພດ 6 ໂມງຫາ 9 ໂມງກາງຄືນ, ຢ່າງໜ້ອຍໆມັນຈັກຊົ່ວໂມງແລ້ວ 12 13 ຊົ່ວໂມງແລ້ວ. ມັນສ່ຳກັບວ່າເຮົາເຮັດວຽກສອງກະ. ໃຈເຮົານີ້ປານອີ່ຫຍັງເລີຍ, ຄືເຮົາບໍ່ຄົນລາວຄືກັນຫັ້ນນະ. ແຕ່ງກິນຊັກເຄື່ອງເບິ່ງນ້ອງ, ຄັນເອົານ້ອງ ຂ້ອຍກໍຕ້ອງເອົາແຕ່ນ້ອງ. ຄັນສົມມຸດຂ້ອຍໄປເຮັດວຽກບ້ານ ລູກນາຍເຈັບເດ້ບາດນີ້, ມັນປົນກັນບໍ່ໄດ້ວຽກນີ້ນະ. ມື້ທີແລກເພິ່ນກໍຈະແນະນຳວຽກເນາະວ່າ ເອີ ເຈົ້າເຮັດແຕ່ບ່ອນນີ້ ບ່ອນນີ້ ບ່ອນນີ້ ແລ້ວແຫຼະເຈົ້າກໍພັກຜ່ອນ. ໂອເຄ ໄດ້ ສ່ຳນັ້ນຂ້ອຍສູ້ໄດ້. ພໍໄປເຮັດແທ້ໆມັນບໍ່ແມ່ນບາດນີ້, ມັນບໍ່ແມ່ນແນວນັ້ນ. ຈາກທີ່ເພິ່ນບໍ່ໄດ້ເວົ້າວ່າໃຫ້ເຮົາລີດເຄື່ອງ, ເພິ່ນໃຫ້ເຮົາລີດ. ຈາກເພິ່ນບໍ່ໄດ້ເວົ້າວ່າໃຫ້ເຮົານີ້ໄປພັບໄປມ້ຽນບ່ອນນອນຊະເນາະ, ເພິ່ນໃຫ້ເຮົາໄປເຮັດ. ມັນນອກເໜືອທີ່ວ່າເພິ່ນເວົ້າ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ຄືເຄສລ່າສຸດເນາະ ແມ່ຢູ່ໄດ້ປະມານ 2 ທິດ ຢູ່ທົ່ງກາງນີ້ແຫຼະ. ຜົວລາວຫັ້ນເປັນຄົນອາເມລິກາ ແຕ່ວ່າເມຍລາວເປັນຄົນລາວ. ລາວຄົນແບບສະອາດສຸດໆ ແຕ່ວ່າເຮົາຄົນໜຶ່ງແຫຼະວ່າເຮົາເຮັດວຽກສະອາດສຸດໆ. ລາວກໍເບິ່ງເຮົາໄປທິດໜຶ່ງ ບໍ່ຫຍັງ ລາວກໍດີໄດ໋ ຈັ່ງຊັ້ນຊີ້ ກໍລ້ຽງເຂົ້າສວຍເຮົາອີກໄດ໋. ແລ້ວບາດນີ້ທິດທີສອງມາ ເຮົາກໍເລີ່ມແບບທະແມ້ງທະແມ້ງຫັ້ນນະ ແບບນາຍຄືແບບວ່າ ເອີ ຊິໃຫ້ຄົນມາສອນວຽກເຮົາ ເອື້ອຍເຮັດຫຍັງບໍ່ສະອາດຫວາ? ນ້ອງຄືແບບຊິໃຫ້ຄົນນ້ອງຫັ້ນນະ ມາສອນວຽກເອື້ອຍ. ເຮົາກໍວ່າຊີ້ ບໍ່ແມ່ນເອື້ອຍ ຜົວນ້ອງຫັ້ນນະ ແພ້ອີ່ຫຍັງສັກຢ່າງແຫຼະ. ແລ້ວມື້ນັ້ນເຮົາກໍ ເອີ ໃຫ້ເຂົາເຈົ້າມາສອນວຽກ ເຮົາກໍເຮັດນຳເຂົາເຈົ້າ. ອັນລາວສອນຫັ້ນນະ ອ່າງອາບນ້ຳຫັ້ນເນາະ ມັນຈະໃຫຍ່ໆເນາະ. ທຳມະດານາຍເກົ່າຫັ້ນນະ ເຮົາຈະເຊັດໃຫ້ມັນແຫ້ງໜ້ອຍໜຶ່ງກໍພໍ ປະໄວ້ມັນແຫ້ງ ເພາະຫຍັງ ບໍ່ທັນໄດ້ໃຊ້ຈົນພອງນາຍມາເດ້. ເຮົາກໍບໍ່ໄດ້ຄິດວ່າລາວຊິຢາກໃຫ້ມັນແບບນ້ຳບໍ່ມີຈັກເມັດຫັ້ນນະ ເຮົາບໍ່ໄດ້ຄິດ. ລາວກໍເວົ້າໃຫ້ເຮົາຫຼາຍອັນຫັ້ນແຫຼະ ເວົ້າໃຫ້ແມ່ຫຼາຍອັນຫັ້ນແຫຼະ. ແລ້ວກໍແມ່ກໍວ່າ ເອີ ຊັ້ນກໍບໍ່ເປັນຫຍັງ ເຮົາກໍວ່າ ມີແຕ່ວ່າເຮົາຊິອອກຊະ. ເຮົາກໍອອກ ເງິນເຮົາກໍບໍ່ເອົາຈັກກີບ ອອກໄປເລີຍ. ເພິ່ນຕ້ອງແບບເອົາໃຫ້ຫັ້ນແຫຼະ ແຕ່ວ່າເພິ່ນຕ້ອງເອົາໃຫ້ ເພາະທີ່ວ່າເຮົາເຂົ້າສັນຍາບໍລິສັດເດ້. ໂອ້ ເພິ່ນກໍໃຫ້ບໍລິສັດ ແຕ່ວ່າເຮົາບໍ່ຍອມ ເຮົາບໍ່ເອົາເງິນ. ເຮົາກໍແບບ ເຮົາກໍເຮັດດີຫັ້ນນະ. ເຂົາເຈົ້າກໍບໍ່ໄດ້ເວົ້າ ລາງເທື່ອເຂົາເຈົ້າແບບສະແດງສີໜ້າ ແລ້ວກໍການກະທຳ ເຮົາກໍເຂົ້າໃຈແລ້ວນະວ່ານາຍຈ້າງບໍ່ພໍໃຈເຮົາ. ເຮົາບໍ່ກ່ຽງໄດ້ເງິນເດືອນ 2 ລ້ານ 3 ລ້ານ ຂໍໃຫ້ເຮົາມີວຽກເຮັດ ໜ້າວຽກທີ່ວ່າເຮົາຮັກ ໃນຊີວິດເຮົາຄິດຈັ່ງຊັ້ນ. ແຕ່ວ່າບໍ່ຮູ້ດອກວ່ານາຍຈ້າງເພິ່ນຊິຄິດຈັ່ງໃດ. ເຄີຍລົມເພິ່ນແບບປະມານນັ້ນ ແຕ່ເພິ່ນວ່າເຮົາຈ້າງແມ່ບ້ານມາເພື່ອເຮັດໃຫ້ເຮົາພໍໃຈ. ແບບເຂົາເຈົ້າກໍເວົ້ານຳເຮົາໜັກເດ້ ເຮົາກໍເລີຍວ່າ ແບບຖ້າເຮົາມີເຄສຕໍ່ໄປ ເຮົາຈະເລືອກວ່າຍ່າງອອກມາເອງ ຈະບໍ່ເວົ້າ ແລ້ວກະແລ້ວ. ຊ່ວງນັ້ນຕົກງານມາ 3 ເດືອນເດ້ ຊອກວຽກຈັ່ງໃດກໍບໍ່ມີເນາະ. ບັດນີ້ໄປຊອກວຽກນຳນາຍຜູ້ໜຶ່ງ ເປັນຄົນຕ່າງປະເທດແຫຼະ ລາວໃຫ້ເຮັດເຄິ່ງມື້ ແຕ່ເງິນເດືອນ 200 ຫັ້ນນະ. ເຮົາກໍເລີຍວ່າ ໂອ້ ເຮົາຊິລອດຢູ່ຫວາຫັ້ນນະ. ເຮົາກໍເຮັດນຳລາວໄດ້ປະມານ 2-3 ເດືອນນີ້ແຫຼະ ເຮົາກໍເລີຍອອກ. ແລ້ວເຮົາກໍມີວຽກບ່ອນໃໝ່ ເຮົາມີວຽກບ່ອນໃໝ່ຫັ້ນ ມາເຈີນາຍ ສະບັດນາຍແບບຫັ້ນນະ ຈຸກຈິກຈຸກຈິກ ແຕ່ວ່າເລື່ອງເງິນໃຫ້ສ່ຳເຮົາເວົ້າຫັ້ນແຫຼະ. ເຮົາກໍເລີຍອອກ. ດຽວນີ້ເຮົາກໍ ເອີ ກໍລອຍໄປລອຍມາຢູ່ ບໍ່ໄດ້ວຽກເທື່ອ. ເອີ ຮ້ານອາຫານເພິ່ນມັນບໍ່ແມ່ນຮ້ານອາຫານນ້ອຍໆ ມັນຮ້ານອາຫານໃຫຍ່ຫັ້ນນະ. ປົບຊ້າຍປົບຂວາ ປົບຊ້າຍປົບຂວາ ຄິດວ່າຄ່າແຮງງານມັນບໍ່ທ່ຽງກັບເຮົາເຮັດຫັ້ນນະ ວຽກຫຼາຍເງິນໜ້ອຍ. ໄປຊອກບ່ອນໃໝ່ ບ່ອນທີ່ວ່າມັນສົມດຸນກັບເງິນ ວ່າຈັ່ງຊີ້ຊະ. ເງິນເດືອນ 3 ລ້ານ 5 ແຕ່ວຽກຫຼາຍ ທຸກຢ່າງເລີຍ. ຮ້ານ ໜຶ່ງມາເປັນຮ້ານອາຫານນັ່ງກິນແດ່ ສອງມາເປັນຮ້ານອາຫານແບບເພິ່ນຈັດງານຈັ່ງຊີ້ຫັ້ນນະ. ບາດນີ້ແຫຼະເພິ່ນໄປຈັດງານ ເພິ່ນໄປລົງງານແຕ່ລະງານມາ ແລ້ວເຮົານີ້ຕ້ອງໄດ້ລ້າງໝໍ້ລ້າງຖ້ວຍ ລ້າງໝົດ ອະນາໄມໝົດໃຫ້ເພິ່ນຈັ່ງຊີ້ນະ. ມັນບໍ່ແມ່ນງານລ້າງອະນາໄມໂຕນັ້ນແລ້ວ ເຮົາພັດໄປອະນາໄມຮ້ານຫັ້ນອີກ. ມີແຂກມີຄົນເຂົ້າຫ້ອງນ້ຳເປື້ອນ ເຮົາກໍໄປພຸ້ນອີກ ມັນຫຼາຍບ່ອນໄປ ກໍເລີຍມັນບໍ່ໄຫວຜູ້ດຽວ. ກໍເລີຍວ່າເງິນເດືອນແຕ່ 3 ລ້ານ 5 ໜຶ່ງ ຕື່ນເຊົ້າໂພດ 6 ໂມງຫາອັນ 9 ໂມງກາງຄືນ. ມັນສ່ຳກັບວ່າເຮົາເຮັດວຽກສອງກະແມ່ນບໍ່? 6 ໂມງເຊົ້າຫາ 12 ໂມງກາງຄືນໃດ໋. ຢ່າງໜ້ອຍໆມັນຈັກຊົ່ວໂມງແລ້ວ 12 13 ຊົ່ວໂມງແລ້ວ ແມ່ນບໍ່? ຄືຂ້ອຍໄປສະໝັກລ່າສຸດຢູ່ຈີເນໂມນີ້ເດີ ເພິ່ນມີກິດຈະການຂອງເພິ່ນ ຄືມີໂຮງແຮມ ເພິ່ນເວົ້າຫັ້ນນະເນາະ ແຕ່ວ່າບໍ່ມີຜູ້ໃດທີ່ວ່າເຮັດວຽກໃຫ້ແມ່ເພິ່ນຢູ່ເຮືອນ. ແຕ່ວ່າຊາເຂົ້າໄປສະໝັກນີ້ ໄປສອງມື້ ມື້ທີແລກເພິ່ນກໍຈະແນະນຳວຽກເນາະວ່າ ເອີ ເຈົ້າເຮັດແຕ່ບ່ອນນີ້ ບ່ອນນີ້ ບ່ອນນີ້ ແລ້ວແຫຼະເຈົ້າກໍພັກຜ່ອນ ແຕ່ຕອນແລງບໍ ໃຫ້ເຈົ້າມາເຮັດອາຫານໃຫ້ຂ້ອຍສອງຢ່າງ ຫຼື ສາມຢ່າງຂຶ້ນໂຕະໄວ້ ຍົກຕົວຢ່າງເນາະ ເພິ່ນເວົ້າເນາະ. ບັດນີ້ນະ ຈາກທີ່ເພິ່ນບໍ່ໄດ້ເວົ້າວ່າໃຫ້ເຮົາລີດເຄື່ອງ ເພິ່ນໃຫ້ເຮົາລີດ. ຊິເວົ້າບ່ອນໝົດແທ້ໃດ໋ອັນນີ້. ຄົນລາວແຫຼະ ເອົາ ຂ້ອຍໃຫ້ເຈົ້າເຮັດອັນນີ້ ອັນນີ້ເດີ ຂ້ອຍເຮັດຢູ່. ເຈົ້າເປັນຫຍັງເຈົ້າບໍ່ໄປມ້ຽນຫ້ອງ ໃນຫ້ອງເຈົ້າຍັງບໍ່ທັນໄດ້ມ້ຽນ. ເອົ້າ ຕອນຂ້ອຍມາສະໝັກເຈົ້າຄືບໍ່ບອກຂ້ອຍ? ບັດນີ້ຂ້ອຍລ້າງຖ້ວຍລ້າງບ່ວງມ່ວມໄວ້. ຕອນທີ່ຂ້ອຍມາສະໝັກເຈົ້າຄືບໍ່ວ່າ ວ່າເຈົ້າລ້າງແລ້ວ ໂຕໃດທີ່ມັນບໍ່ສະເໜັດນ້ຳ ເຈົ້າຕ້ອງເອົາແຜ່ມາເຊັດໃຫ້ມັນສະອາດ ເອົາເຂົ້າໄປງ່ວມ ເຈົ້າຄືບໍ່ເວົ້າ? ເຈົ້າກໍມີແຕ່ວ່າ ວ່າລ້າງຖ້ວຍແລ້ວກໍງ່ວມໄວ້ນີ້. ແລ້ວເຈົ້າກໍເຮັດກິນບໍ ເຮັດອັນໃດ ລ້າງໝໍ້ລ້າງແຫກ ສິ່ງທີ່ເຈົ້າເຮັດຫັ້ນ. ຄົນລາວນະມັນຈະເປັນແນວນີ້. ມັນບໍ່ຄືຄົນຕ່າງຊາດ ຕ່າງຊາດວ່າຈຸດນີ້ທີ່ເຈົ້າເຮັດນະ ເຈົ້າກໍຕ້ອງເຮັດ ແລ້ວເຈົ້າຢາກກັບກໍເລື່ອງຂອງເຈົ້າ. ຂໍພຽງທີ່ວ່າຂ້ອຍ ບ່ອນທີ່ຂ້ອຍມອບໃຫ້ເຈົ້າມັນສະອາດແລ້ວໂອເຄ. ຖ້າວ່າເຂົາຕ້ອງການໃຊ້ເຮົາອີກ ວ່າເຈົ້າລີດເຄື່ອງໃຫ້ຂ້ອຍ ຊັກເຄື່ອງໃຫ້ຂ້ອຍ ເຂົາກໍຈະມີເງິນໃຫ້ເຮົາແສນສອງແສນ. ແຕ່ຄົນລາວບໍ່ແມ່ນແນວນັ້ນ. ຄືບຸນຊ່ວງວັນຈັນ ເພິ່ນກໍພັກໃຫ້ເຮົາມື້ໜຶ່ງ, ຄືບຸນທາດຫຼວງ ເພິ່ນກໍພັກໃຫ້ເຮົາມື້ໜຶ່ງ. ເພິ່ນຮູ້ ຄັນປຽບທຽບແລ້ວເດີ ເອື້ອຍກໍເປັນຄົນລາວຄືກັນ ປຽບທຽບແລ້ວເພິ່ນຮູ້ປະເພນີລາວກວ່າຫຼາຍກວ່າຄົນລາວຊະ. ຄົນລາວນີ້ບໍ່ໄດ້ສົນໃຈວັນແມ່ຍິງ ຂ້ອຍກໍບໍ່ສົນໃຈ ວັນກຳມະກອນ ຂ້ອຍກໍບໍ່ສົນໃຈ. ແຕ່ຄົນຕ່າງປະເທດນີ້ ກຳມະກອນ ວັນກຳມະກອນ ເພິ່ນໃຫ້ຢຸດໃດ໋, ວັນແມ່ຍິງເພິ່ນກໍໃຫ້ຢຸດໃດ໋. ຈັ່ງຊີ້ນະ ປຽບທຽບແນວນີ້. ຖ້າວ່າເງິນເດືອນ ຕອນນັ້ນກໍໄປຂໍເພິ່ນວ່າ ຂໍເພິ່ນເພີ່ມ 4 ລ້ານ 5 ຈາກ 4 ລ້ານ ຂໍເປັນ 5 ແສນ ຂໍເວລາໜ້ອຍໜຶ່ງ ແບບເຮົາຈະໄປຊ້າໜ້ອຍໜຶ່ງ ກໍບໍ່ໃຫ້ເພິ່ນຕັດ. ຂໍເພິ່ນສ່ຳນີ້ ເພິ່ນກໍວ່າບໍ່ໄດ້ ມັນເປັນກົດລະບຽບຂອງເພິ່ນຢູ່ແລ້ວ. ກໍເລີຍວ່າຂໍອັນໃດກໍບໍ່ໄດ້ ກໍຢູ່ນຳເພິ່ນບໍ່ໄດ້. ວ່າໃນໃບສະໝັກເພິ່ນ ເພິ່ນກໍວ່າຢູ່ໄດ້ 3 ເດືອນແລ້ວເພິ່ນຈະຂຶ້ນໃຫ້ອີກ ແຕ່ວ່າມັນກໍບໍ່ເປັນແນວນັ້ນ. ຄືປັດຈຸບັນນີ້ ຮ້ານຂ້ອຍເຮັດນີ້ແຫຼະ ໂອເຄໄດ໋ ຮອດໂມງເຮົາເລີກ ເພິ່ນໃຫ້ເລີກ ບໍ່ມີການຕໍ່. ເຖິງວ່າຮອດມື້ເຮົາພັກ ເພິ່ນກໍໃຫ້ເຮົາພັກ ບໍ່ມີການວ່າ ເອີ ເຈົ້າຕ້ອງມາເຮັດວຽກ ແລ້ວຂ້ອຍໄລ່ໃຫ້ເຈົ້າ ບໍ່ມີ. ຮອດມື້ເຮົາພັກ ເພິ່ນໃຫ້ເຮົາພັກ ຮອດໂມງເຮົາເລີກ ເພິ່ນໃຫ້ເຮົາເລີກ. ເຖິງວ່າຖ້ວຍນະຈະລົ້ນກໍຢ່າ ມື້ໜ້າຈັ່ງມາເຮັດ ກໍຕ້ອງກອງ. ຖ້າສົມມຸດວ່າຄືຮ້ານປັດຈຸບັນນີ້ເຮັດນີ້ ໂມງ ເຊັ່ນວ່າ ສົມມຸດວ່າຄືມີງານວ່າມີບຸນຊະເນາະ ເພິ່ນໃຫ້ເຮົາພັກ ເຂົ້າພັນສາເນາະ ເພິ່ນໃຫ້ເຮົາພັກ. ຖ້າເຮົາບໍ່ພັກໄປເຮັດວຽກ ເພິ່ນບໍ່ໄລ່ເງິນໃຫ້ເຮົາຢູ່ ແຕ່ວ່າສະສົມເປັນມື້ພັກເປັນຂອງເດືອນໜ້າ ເດືອນໜຶ່ງຈະພັກສີ່ມື້ ຢູ່ບ່ອນເຮັດປັດຈຸບັນນີ້ ຕ້ອງເປັນຫ້າມື້ໃຫ້ເຮົາ ຊີ້ນະ. ຖ້າເຮົາບໍ່ພັກ ຖ້າເຮົາພັກແລ້ວກໍແລ້ວ ພັກໄປຕາມນັ້ນ. ຄວາມໝາຍວ່າເຮົາກໍໄດ້ມານັ່ງລົມກັນແລ້ວ ແຕ່ວ່າແມ່ກໍບໍ່ໄປ. ເຄີຍໄປເດ້ ຄືເຄີຍໄປຄືເວົ້າຫັ້ນແຫຼະ ໄດ້ບໍ່ຮອດ 2 ທິດ ມີເວົ້າກັນຈັ່ງຊີ້ ແຕ່ວ່າມັນນອກເໜືອຫັ້ນນະ ຄືແບບບ່ອງອ້ຽມ ຄືແບບຢູ່ທາງດ້ານນອກ ເຮົາເປັນຜູ້ຍິງ ເຮົາບໍ່ສາມາດປີນໄປເຊັດໄດ້ເດ້ ໂດຍ ຊັ້ນ 3 ເຮົາກໍມີແຕ່ວ່າເຮົາຂໍອະນາໄມຢູ່ພາຍໃນໄດ້ບໍ່ ແມ່ນບໍ່ລະ? ລາວກໍວ່າມັນບໍ່ສະອາດເດ້ ເຮົາກໍບໍ່ຜ່ານງານ ຕັ້ງແຕ່ວ່າເຮົາເຊັດບ່ອງອ້ຽມບໍ່ໄດ້ຊື່ໆ ຫັ້ນນະ. ແລ້ວບັດນີ້ລາວວ່າລາວຕ້ອງການໃຫ້ຄົນທີ່ວ່າມາເຮັດວຽກ ທີ່ວ່າລາວບົ່ງໃຫ້ຫັ້ນນະ ໃຫ້ມັນໄດ້ທຸກອັນ ບໍ່ມີຄຳວ່າບໍ່ໄດ້. ເຖິງວ່າເຈົ້າໃຫ້ເງິນເດືອນສູງ ເຈົ້າຈະໃຊ້ວຽກຫຼາຍ ເຂົາກໍອົດຢູ່ນຳເຈົ້າໄດ້. ເງິນເດືອນສູງ ໜັກມັນກໍບໍ່ເໜືອບ່າກວ່າແຮງຄົນນະ. ສົມມຸດວ່ານະ ເກົ່າຄ່ອຍອົດໄປ ມັນກໍຮັກໄດ້. ຄືເຮົາໄປເຈີມື້ນັ້ນເນາະ ລູກສາມຄົນ ພໍ່ແມ່ ແລ້ວກໍພໍ່ຕູ້ແມ່ຕູ້ອີກ ບາດນີ້ ຊົ່ວເຮົາຊິພັບເຂົ້າຕູ້ເນາະ ຜູ້ນັ້ນຜູ້ນີ້ ແລ້ວແມ່ຕູ້ຈັ່ງໃຫ້ລີດກະໂປງເປັນກີບອີກ ບາດນີ້ນັ້ນ ມັນບໍ່ໄດ້ຊົ່ວໂມງເຄິ່ງ ມັນຕ້ອງມີ 2 ຊົ່ວໂມງ ແມ່ນບໍ່ລະ? ແລ້ວເສື້ອຜົວລາວຫັ້ນເນາະ ແຖວນີ້ບໍ່ໃຫ້ມັນເປັນສອງກີບເດ້ ບາດນີ້ ເຮົາຕ້ອງເຮັດບໍ່ໃຫ້ມັນເປັນສອງກີບ ມັນຊິໃຊ້ເວລາສ່ຳໃດ? ແລ້ວເຂົາເຈົ້າຖາມວ່າ ໂອ້ຍ ເຈົ້າເປັນແມ່ບ້ານມັນບໍ່ມີຫຍັງ ມັນບໍ່ແມ່ນ ເຈົ້າລີດເຄື່ອງບໍ່ເປັນ ເຂົາກໍບໍ່ເອົາເຈົ້າ. ຄືນາຫົວໜ້າເຮັດຢູ່ສະຖານທູດເນາະ ເຈົ້າໄປເຮັດອັນເສື້ອເຂົາລີດບໍ່ເຂົ້າເລື່ອງນີ້ກໍບໍ່ໄດ້ ລາວກໍຕິ ລາວກໍໃຫ້ເຈົ້າລີດໃໝ່ ເຮົາກໍຈຳເປັນ ເຖິງໜ້າເຮົາຊິຮ້າຍອີ່ຫຍັງກໍຢ່າ ເຮົາກໍຕ້ອງເຊັດຈັ່ງຊີ້ ແລ້ວກໍລີດເຄື່ອງໃຫ້ເຂົາ. ແຕ່ວ່າເງິນເດືອນເດ້ ມັນແບບສູ້ຕາຍຫັ້ນນະ ແບບເຮົາສູ້ລອງເບິ່ງ ເຮົາກໍລີດ ລີດໄປລີດມາ ກໍຢູ່ນຳລາວໄດ້ເລີຍລະ ຈົນສະພອງເຂົາໜີ 4 ປີ. ມັນໂອເຄ ຄັນສົມມຸດວ່າອັນນັ້ນ ແລ້ວກໍນາຍຈ້າງເຮົາດີ ສະຫວັດດີການດີ ມັນມີຄຸ້ມຄອງໃຫ້ເຮົາເນາະ ຄືໜຶ່ງເນາະ ມີເງິນປະຈຳປີ ສອງ ມີເງິນເຈັບເປັນ ຄ່ານ້ຳມັນລົດຊະ ບໍ່ເອົາອາຫານກໍໄດ້ ສົມມຸດວ່າເນາະ ໃຫ້ສົມມຸດວ່າຍາມເຈັບຍາມເປັນ ເຮົາບິນໄປເສຍເຮົາເຄິ່ງໜຶ່ງກໍຍັງດີ ແມ່ນບໍ່? ໃຫ້ກຳລັງໃຈເຮົາຫັ້ນນະ ເຮົາກໍໂອເຄ ຢູ່ໄດ້. ມີ ເພິ່ນຕ້ອງບອກກ່ອນມື້ໜຶ່ງ ໂດຍສົມມຸດວ່າອັນ tomorrow Saturday ລາວກໍຈະເວົ້າ ລາວຈະບໍ່ເວົ້າພາສາລາວດອກ ອັນມື້ອື່ນມັນວັນເສົາ ດຽວນີ້ອັນຂ້ອຍຊິເຮັດອັນວັນເກີດລູກຊາຍຂ້ອຍ ອັນເຈົ້າສາມາດມາຊ່ອຍໄດ້ບໍ່? ອາຫານຂ້ອຍຈະບໍ່ໃຫ້ເຈົ້າເຮັດ ເຈົ້າຈະແບບເສີບແຂກ ແລ້ວກໍເບິ່ງເດັກນ້ອຍເຂົາເຈົ້າຊິຕົກນ້ຳອີ່ຫຍັງຫັ້ນນະ ເພາະວ່າລາວມີສະລອຍນ້ຳເດ ເຮົາກໍວ່າໂອເຄ ລາວກໍວ່າສະຕາດຫັ້ນ ສະຕາດມາເບິ່ງມາຊ່ອຍວຽກຫັ້ນ 10 ໂມງ ແລ້ວກໍເລີກ ບໍ່ມີໂມງຈຳກັດ ແຕ່ວ່າໄລ່ໃຫ້ຊົ່ວໂມງລະແສນ ເຈົ້າໂອເຄບໍ່? ເຮົາກໍໂອເຄ ເຮົາຢາກໄດ້ເງິນ. ມີ ເອື້ອຍກໍເບິ່ງນຳເຟສ ບາງເທື່ອເອື້ອຍກໍຍັງສະໝັກໄປໄດ໋. ໂອ້ ວ່າ ໄປເກົາຫຼອກເກົາຫຼີ ເອື້ອຍຍັງສະໝັກໄປ. ຖາມວ່າອາຍຸຈັກປີ ຈັກປີ ໄປຍີ່ປອກຍີ່ປຸ່ນ ເອື້ອຍຍັງສະໝັກໄປ. ໂອ້ ຜົນການສະໝັກ ຄັນຄືໄປຍີ່ປຸ່ນນີ້ ເຂົາຈະບໍ່ເອົາອາຍຸ 40 ປາຍແລ້ວ ເຂົາຈະເອົາ 30 ລົງມາ. ໄປເກົາຫຼີຫັ້ນລະແມ່ນວ່າ ກໍໄປຂຽນໃບສະໝັກ ແລ້ວກໍໄປກວດສຸຂະພາບໃຫ້ເຂົາພຸ້ນໃດ໋. ແຕ່ວ່າທາງເກົາຫຼີນີ້ບໍ່ຮັບແຮງງານຄົນເທື່ອຫັ້ນນະ. ອໍ ມັນກໍເລີຍວ່າໂນ່ນໆນີ້ໆ ມາເລີຍຊື່ຊາ ແລ້ວກໍບໍ່ໄດ້ໄປເລີຍ. ໄປ ເອື້ອຍສະໝັກໄປ. ໄປໄທນີ້ກໍຍັງຄິດວ່າໝົດເດືອນນີ້ໄດ໋ນີ້. ຄັນວ່າຊາເອື້ອຍເບິ່ງນຳເຟສນຳຫຍັງ ແຮງງານລາວນີ້ກໍ 15,000 16,000 18,000 ພຸ້ນໃດ໋. ເວົ້າບ່ອນໝົດໃດ໋. ມາຕົກເງິນເຮົາກະ 6 7 8 9 ລ້ານພຸ້ນໃດ໋ ແມ່ນບໍ່? ບັດມາທຽບຢູ່ລາວເຮົາເດ ແມ່ບ້ານສູງສຸດ 3 ລ້ານ 5 4 ລ້ານ. ແມ່ຄົວກະ ຄັນວ່າແມ່ຄົວລາວນີ້ 5 ລ້ານຫາ 6 ຄັນແມ່ຄົວຈີນນີ້ 7 8 ລ້ານຢູ່. ແຕ່ວ່າຊ່ວງທີ່ວ່າ 7 8 ລ້ານມັນກະຈະຫາຍາກ. ກະຈະເປັນແມ່ຄົວລາວທັງນັ້ນແຫຼະ. ບາງບ່ອນກະ 5 ລ້ານ ບາງບ່ອນກະ 4 ຊ້ຳ. ຄືເອື້ອຍເວົ້າຫັ້ນແຫຼະ ແມ່ນຢູ່ ເຈົ້າບອກຂ້ອຍເຮັດນັ້ນເຮັດນັ້ນເຮັດນັ້ນ ສົມມຸດຊີ້ນະ. ບັດເຮົາໄປເຮັດແທ້ໆ ເຈົ້າເຮັດວຽກແລ້ວຫວາ? ແລ້ວ ແລ້ວ ແລ້ວ. ສິ່ງທີ່ຂ້ອຍ ຂ້ອຍກໍນັ່ງພັກແຫຼະ. ເອົ້າ ບ່ອນນອນເດ ຊັ້ນເຈົ້າຄືບໍ່ໄປປ່ຽນ? ກະຕ່າເຄື່ອງເດ ເຈົ້າຄືບໍ່ເອົາລົງມາຊັກ? ຊີ້ນະ. ເອົ້າ ຕອນເຮົາໄປສະໝັກຄືບໍ່ເວົ້າແນວນັ້ນ ແນວນີ້ນະ. ບາດນີ້ຖືກເຮືອນເດັກນ້ອຍເດ ເຮົາຕ້ອງໄດ້ມາລ້າງຂວດນອກຂວດນົມໃຫ້ເດັກນ້ອຍອີກ ຕົ້ມໃຫ້ເຂົາອີກ. ກໍລະນີຄືເຮືອນມີເດັກນ້ອຍ ເຂົາບໍ່ໄດ້ໃຫ້ເຮົາຊັກຕູ້ໃດ ຍ້ອງນີ້ໃດ. ຕອນເຮົາໄປສຳພາດຄືບໍ່ເວົ້າ? ຄືແບບອັນມັກຖຽງຄວາມເຂົາ. ແມ່ນ ນາຍບອກເຮັດນີ້ນະ ເຈົ້າເຮັດນີ້ບໍ່ສະອາດ ເຈົ້າເຮັດນີ້ບໍ່ລະອຽດ ເຈົ້າແບບເຈົ້າຊັກເຄື່ອງຫັ້ນນະ ເຈົ້າບໍ່ໃສ່ຜ້າພັນນຸ້ມມັນກໍບໍ່ຫອມ ແມ່ນບໍ່? ແລ້ວເຄື່ອງເຈົ້າ ອັນເຈົ້າຊັກໃນກະຕ່ານະ 3-4 ຊົ່ວໂມງ ເຈົ້າຍັງບໍ່ໄປຕາກປານນີ້ ມັນກໍສ້າງກິ່ນຂຶ້ນມາອີກ. ນາຍກໍເວົ້າໃຫ້ວ່າ ເປັນຫຍັງເຄື່ອງຄືເໝັນອັບ? ອັນນີ້ກໍແມ່ນຕົວະ ເຂົາຈ້າງເງິນເຈົ້າ ແລ້ວບັດນີ້ເຂົາເຈົ້າຊິມາສະບັດ ສະບັດເຄື່ອງນຸ່ງຫັ້ນ ເຄື່ອງກໍເໝັນເດ້ ເຂົາກໍຕ້ອງໄດ້ເວົ້າ. ສົມມຸດອັນນາຍຄົນອື່ນເອົາຫັ້ນນະ ເຂົາຈະບໍ່ຈ້າງເຈົ້າໄດ໋ນ້ອງ ຫຍັງ ເຂົາເຈົ້າກໍລົມດີໆ ຢ່າຂ້ອຍ ແລ້ວກໍອອກມື້ນັ້ນເລີຍ. ນາຍສອນຊື່ໆເດ້ ແມ່ນຫຍັງຄືຂີ້ໃຈນ້ອຍເດ້. ແມ່ກໍຄິດວ່າແມ່ນເປັນຄົນຂີ້ໃຈນ້ອຍຢູ່ແລ້ວເດ້ ນາງຫັ້ນສະບັດ ນາງກໍເວົ້າຊີ້ແຫຼະ. ເອົ້າ ກໍແມ່ນຄວາມເຂົາເດ້ລະ. ລາວເດີ ນາຍຈ້າງລາວເນາະ ໄປເວົ້າແທ້ໆ ເງິນເດືອນນີ້ໃຫ້ສູງຂຶ້ນແດ່ ບໍ່ແມ່ນ 3 ລ້ານ 5 3 ລ້ານເທົ່ານັ້ນ. ບັດພໍໄປເຮັດຕົວຈິງແລ້ວ ວຽກຫັ້ນນະເກີນເງິນຫັ້ນຊະ ຊີ້ນະ. ຖ້າສົມມຸດວ່າເຈົ້າໃຫ້ເງິນສູງ ວຽກມັນໜັກນະ ເຂົາກໍຢູ່ນຳເຈົ້າໄດ້ ແມ່ນຕົວະ. ອັນນີ້ວຽກບັກໜັກໆ ເງິນເດືອນ 3 ລ້ານ 3 ລ້ານ 5 ເທົ່ານັ້ນ ໃຜຊິຢູ່ນຳເຈົ້າໄດ້? ຄ່າຫ້ອງ ຄ່ານ້ຳ ຄ່າຢູ່ ຄ່າກິນໝົດແລ້ວ. ນາຍຈ້າງຄົນລາວບາງຄົນກໍດີ ບໍ່ໄດ້ແມ່ນວ່າບໍ່ດີໃດ໋ ດີ ແຕ່ວ່າເງິນເດືອນມັນຕ່ຳຊື່ໆ ດັ່ງນັ້ນເຮົາຈັ່ງຢູ່ນຳເພິ່ນບໍ່ໄດ້. ບາງຄົນນະເງິນເດືອນສູງ ແຕ່ຈຸກຈິກທຸກຢ່າງ ຂໍເພິ່ນ ເພິ່ນກໍແມ່ນຢູ່. ສົມມຸດວ່າເງິນເດືອນ 3 ລ້ານ 5 ເຮົາຂໍຂຶ້ນອີກ ເພິ່ນກໍໃຫ້ແຕ່ 3 ລ້ານ 6 3 ລ້ານ 7 2 ແສນເທົ່ານັ້ນ ກໍຢູ່ນຳບໍ່ໄດ້ຊີ້ນະ. ແມ່ນຢູ່ ສະໝັກໄປ ເພິ່ນເວົ້າວ່າຢູ່ກັນແບບຄອບຄົວ ເພິ່ນກໍບໍ່ຄິດເຮົາວ່າຄືຄອບຄົວດອກ ເພິ່ນກໍຄິດແຕ່ວ່າເຮົາເປັນແມ່ບ້ານຫັ້ນແຫຼະ ເພິ່ນກໍໃຊ້ເຮົາຕະຫຼຳຕຳໂຕໂລດແຫຼະ. ຄັນວ່າ ຖ້າວ່ານາຍຈ້າງທີ່ວ່າແບບເພິ່ນໃຫ້ເງິນເດືອນສູງ ບໍ່ດີກໍບໍ່ເປັນຫຍັງ ອົດທົນເຮັດເອົາ ແຕ່ວ່າເງິນເດືອນກໍຍັງຕ່ຳ ແລ້ວຍັງມາໃຫ້ເພິ່ນຮ້າຍເພິ່ນດ່າແນວນີ້ກໍບໍ່ໄຫວຄືກັນແຫຼະ. ຂີ້ຮ້າຍໃຫ້ມີໂຮງຮຽນເນາະ ໜ້ອຍໜຶ່ງເນາະ ແລ້ວກໍມີແບບສະຫວັດດີການເພີ່ມຂຶ້ນໃຫ້ກັບພວກອັນທີ່ວ່າເຂົາເຈົ້າຊິເປັນແມ່ບ້ານນີ້ນະ ມີໂຮງຮຽນອີກເນາະ ກໍແຮ່ງດີເນາະ ເປັນການດີ ແບບໃຫ້ເຂົາເຈົ້າສ້າງກຳລັງໃຈໃຫ້ເຂົາເຈົ້າຫັ້ນແຫຼະ ວ່າ ເຮົາບໍ່ໄດ້ຢູ່ແບບຄົນດຽວຫັ້ນນະ ຍັງມີພາກລັດ ພາກເອກະຊົນລົງມາຊ່ອຍວ່າ ຈະໃຫ້ເຮົາມີວຽກເຮັດງານທຳ ເຖິງເຮົາອາຍຸຊິຫຼາຍກໍຢ່າ ແຕ່ເຮົາຍັງມີແຮງສູ້ຢູ່ເດ້ ລອງເບິ່ງຫັ້ນນະ ບາງເທື່ອເພິ່ນວ່າ ເນາະ ຊ່ອຍເຮົາໄດ້ ຈະເປັນການດີຫັ້ນແຫຼະເນາະ. ບໍ່ແລ້ວ ເອົ້າ ຄັນເອົານ້ອງ ຂ້ອຍກໍຕ້ອງເອົາແຕ່ນ້ອງ. ຄັນສົມມຸດຂ້ອຍໄປເຮັດວຽກບ້ານ ລູກເຈົ້າເຈັບບາດນີ້ ສົມມຸດວ່າລູກນາຍເຈັບເດ້ບາດນີ້ ບໍ່ໄດ້ ມັນປົນກັນບໍ່ໄດ້ວຽກນີ້ນະ. ແມ່ບ້ານກັບແຕ່ງກິນ ແມ່ບ້ານກັບແຕ່ງກິນ ມັນຢູ່ໃນອັນນັ້ນດຽວກັນຢູ່ແລ້ວ. ແຕ່ວ່າເລື່ອງເອົານ້ອງນີ້ນະ ເຈົ້າເອົາແຕ່ນ້ອງເລີຍ ແຕ່ງກິນ ຊັກເຄື່ອງ ເບິ່ງນ້ອງ ເບິ່ງທຸກ ບໍ່ໃຫ້ຂາດສາຍຕາ ບໍ່ໃຫ້ລູກເຂົາເຈົ້າເຈັບ ວ່າຊັ້ນເຖາະໄປ. ແລ້ວບາດນີ້ອັນເອົານ້ອງນີ້ເນາະ ກໍມີໂມງຄືກັນ ສົມມຸດວ່າ 8 ກໍຫາ 5 ຫຼືວ່າ 9 ຫາ 5 ບໍ່ຊັ້ນກໍ 8 ຫາ 4 ອີ່ຫຍັງກໍແລ້ວແຕ່ ເພາະວ່າຂີ້ຮ້າຍອັນ 8 ຊົ່ວໂມງຕໍ່ມື້. ຄັນສົມມຸດວ່າ ແມ່ບໍ່ທັນນູ້ນນີ້ນັ້ນເນາະ ບອກເຮົາ ແລ້ວກໍຢູ່ຕໍ່ ແລ້ວກໍໄລ່ເປັນໂອທີ ໃຫ້ 30 ພັນ ຊົ່ວໂມງໜຶ່ງ 20 ພັນ ເຮົາກໍເອົາ. ມັນບໍ່ແມ່ນແບບອັນນັ້ນໃດ໋. ສົມມຸດວ່າເຮົາເອົາເດັກນ້ອຍເນາະ ສົມມຸດລູກເຈົ້າເຕະເຈັບຊະ ຕົກຫົວໂນ ຫົວແຕກເດ້ຊັ້ນ ແລ້ວເຮົາເມົາໄປຊັກເຄື່ອງ ລີດເຄື່ອງ ຊັກເຄື່ອງ ບໍ່ໄດ້. ເບິ່ງລູກກໍຄືຕາຕ້ອງເບິ່ງລູກຢ່າງດຽວນະ. ເຂົານອນແລ້ວກະ ຄັນເຂົານອນນະ ໂອເຄ ແປວ່າເຮົາຕ້ອງຊັກເຄື່ອງລູກ ລ້າງເຕົ້ານົມລູກ ເຮັດແນວກິນໄວ້ໃຫ້ລູກ ເວລາລູກເຂົາຕື່ນ. ແມ່ນຕົວະ. ຫຼັງຈາກນັ້ນເດບັດນີ້? ຫຼັງຈາກນັ້ນ 2-3 ໂມງ ຢາກພາລູກເຂົາໄປຂີ່ລົດຫຼິ້ນ ຍ່າງຫຼິ້ນກໍແລ້ວແຕ່ ເຮົາກໍຍູ້ນ້ອງໄປເລາະຫຼິ້ນ. ເຮົາກໍເອົານ້ອງລັອກໃສ່ລໍ້ ກໍຍ່າງເອງເຮົາ ແມ່ນບໍ່? ສົມມຸດຢູ່ຫັ້ນມີວັດມີວາບໍ ມີຄາຟອກຄາເຟ ເຮົາກໍຍ່າງໄປ. ບໍ່ແມ່ນຊິນັ່ງລ້ຽງລູກ ເຂົາກໍຊິນັ່ງລ້ຽງລູກ ບໍ່ແມ່ນ ອັນນັ້ນກໍໄດ້ນະ. ແມ່ບ້ານນີ້ເນາະ ຄັນສົມມຸດວຽກໜັກໜ້ອຍໜຶ່ງກໍບໍ່ຢາກໃຫ້ອັນນັ້ນແລ້ວກໍເນາະ ກໍຈຳເປັນ ມັນ ເຮົາເປັນແມ່ບ້ານນີ້ເນາະ ເຮົາກໍຕ້ອງໄດ້ສູ້. ລອງໄປເບິ່ງກ່ອນ ຄັນສົມມຸດມັນໜັກມັນຫຍັງນະ ເຮົາກໍຈັ່ງໄປລົມນາຍຈ້າງວ່າ ໂອ້ ດຽວນີ້ນີ້ນ້ອງບໍ່ໄຫວເນາະ ຈັ່ງຊັ້ນຈັ່ງຊີ້ ລົມກັນ. ເຈົ້າມາໜ້າທີ່ວຽກເຈົ້າໂຕນັ້ນ ນັ້ນ ນັ້ນ ແລ້ວ ແລ້ວເຈົ້າກໍນັ່ງພັກຜ່ອນ ຮອດໂມງເຈົ້າເຮັດບໍ່ ເຈົ້າເຮັດ ຂ້ອຍມີໂມງພັກເບຣກໃຫ້ເຈົ້າ ກໍຕ້ອງລົມກັນແນວນີ້ ແມ່ນບໍ່? ຂ້ອຍໃຫ້ເຈົ້າພັກເບຣກໃຫ້ເຈົ້າ 1 ຊົ່ວໂມງບໍ່ 12 ໂມງຫາ 1 ໂມງ ສົມມຸດວ່າແມ່ນບໍ່? ລະຢາກຮຽນຫຍັງ ຢາກເຮັດຫຍັງ ຕ້ອງໄປປຶກສາເຂົາ. ບໍ່ແມ່ນວ່ານາຍຈ້າງຄົນລາວເຂົາເຈົ້າຊິບໍ່ໃຫ້ໂອກາດເຮົາໃດ໋ ເຂົາເຈົ້າໃຫ້ໂອກາດ. ດຽວນີ້ນ້ອງຢາກຮຽນພາສາ ນ້ອງຢາກຮຽນແຕ່ງກິນ ນ້ອງຢາກໄປຮຽນຄອດແບບເອົາເດັກນ້ອຍ. ສົມມຸດຢາກໄປເປັນຄົນເອົາເດັກນ້ອຍນີ້ນະ ໃຫ້ຕ່າງປະເທດເດ ເຮົາບໍ່ມີອັບສະກິວເຮົາຂຶ້ນ ເຂົາກໍບໍ່ເອົາເຮົາໃດ໋. ເຮົາກໍຕ້ອງລົມນາຍຄົນລາວເຮົາກ່ອນ. ອັນນີ້ແມ່ນ first step ເນາະ ທີ່ວ່າເຮົາຊິເລີ່ມຕົ້ນຈາກການເອົາເດັກນ້ອຍໃດ໋. ບໍ່ແມ່ນວ່າເພິ່ນຊິບໍ່ໃຫ້ໂອກາດເຮົາໃດ໋ ເພິ່ນກໍໃຫ້. ກ້າເວົ້າ ເຮົາກໍມີໄຊໄປເຄິ່ງທາງແລ້ວເດ້ ແມ່ນບໍ່? ເຮົາກ້າສະແດງອອກ ເຮົາກໍລົມເພິ່ນ ບາງເທື່ອເພິ່ນໂອເຄ ເພິ່ນອາດຈະສົ່ງເຈົ້າໄປຮຽນຫຼາຍກວ່ານັ້ນເດ້ ແມ່ນບໍ່? ຫັ້ນນະ ບໍ່ໃຫ້ຢ້ານ ລຸກຂຶ້ນມາເວົ້າໂລດ. ນາຍຈ້າງກໍຄືແບບ ກໍຄົນເກົ່າແຫຼະ ບໍ່ຕ້ອງຢ້ານເພິ່ນດອກ. ບາງເທື່ອເພິ່ນອີ່ຕົນເຈົ້າເດ້ ເພິ່ນກໍສົ່ງເຈົ້າຮຽນກໍໄດ້. ໃຫ້ລຸກຂຶ້ນມາເວົ້າວ່າ ດຽວນີ້ວຽກນີ້ຂ້ອຍບໍ່ມັກ ດຽວນີ້ຂ້ອຍເຮັດໂຕນີ້ໂຕນີ້ໄດ້ບໍ່? ຄັນບໍ່ມັກກໍເວົ້າ ມັກບໍ່ມັກກໍເວົ້າ ຢາກຮຽນ ບໍ່ຢາກເຮັດອັນນີ້ອັນນີ້ ໃຫ້ເວົ້າ ບໍ່ໃຫ້ຄຽດ ບໍ່ໃຫ້ອີ່ຫຍັງ ໃຫ້ລົມກັນແບບຄິດຊະວ່າເປັນຄອບຄົວດຽວກັນ. ຄັນເຮົາມານັ່ງເຮັດວຽກນຳກັນແລ້ວ ຊິບໍ່ເປັນຄອບຄົວຊິຈັ່ງໃດ? ຢູ່ເຮືອນຫຼັງດຽວກັນແລ້ວຫັ້ນນະ ເຮົາກໍໄວ້ໃຈເຈົ້າ ເຂົາຝາກຊີວິດລູກໄວ້ກັບເຮົາ ເຮົາກໍຝາກຊີວິດເຮົາໄວ້ກັບພໍ່ແມ່ເຂົາ. ວຽກຊັກເຄື່ອງລີດເຄື່ອງກໍບໍ່ໜັກ ຄືໂຈດທີ່ວ່າເຮົາເຮັດອາຫານທີ່ວ່າເຮົາບໍ່ຮູ້ ຄືໜັກທີ່ສຸດສຳລັບແມ່. ເພາະວ່າຫຍັງ? ເຮົາຕ້ອງເປີດ Google ຫັ້ນນະເບິ່ງ ລາວຈະເປີດປຶ້ມໃຫ້ເຮົາ ເປີດເມນູ ຄືສົມມຸດອາຫານອິດຕາລຽນ ອາຫານເມັກຊິກັນ ອາຫານອິນເດຍ. ບັດນີ້ເຮົາບໍ່ຮູ້ເດ້ ບັດນີ້ເຮົາບໍ່ຮູ້ ລາວເປີດປຶ້ມໄວ້ປຶບ ລາວເອົານີ້ໄວ້ ຄຸກອັນນີ້ ລາວບອກມື້ນີ້ ເຮົາກໍໄປວຽກ ຕາຍຄັກໆ ເຮົາວ່າໂຈດນີ້ຫັ້ນນະ. ກໍແຕ່ວ່າມັນທ້າທາຍດີເດ້ ເຮົາກໍເອົາລອງສູ້ຈັກຕັ້ງ ເຮົາກໍຖ່າຍຮູບອັນນີ້ ແລ້ວເຂົ້າໄປແປຢູ່ໃນອັນນັ້ນ ພາສາ ເຮົາກໍໄປຊອກ ໂອ້ ອັນນີ້ມັນຈິງເຈີ ອັນນີ້ມັນອັນນັ້ນອັນນີ້ ມັນແມ່ນ ໂອ້ ອັນນີ້ເຄື່ອງເທດຂອງອິນເດຍ ເຮົາກໍໄປຊື້ຢູ່ຫັ້ນເສຍວອນ. ສົມມຸດວ່າເງິນເຮົານີ້ລ້ານໜຶ່ງມັນຊິພໍບໍ່? ເຮົາໄປອອກຕະຫຼາດທິດໜຶ່ງ 2 ລ້ານນີ້ເນາະ ມັນບໍ່ພໍ. ຕິກໄປຫານາຍ ນາຍເອີຍ ເງິນບໍ່ພໍ. ເຮົາກໍສົ່ງ QR code ໄປ ລາວກໍໂອນມາປັບ. ນາຍເຮົາເປັນຈັ່ງໃດ? ລາວກໍແບບ ໂອ້ຍ ເຂົາທົດລອງເຮົາເນາະ. ຫຼັງຈາກທີ່ວ່າໄດ້ໂຈດຄຸກອາຫານເມັກຊິກັນມາປຶບເດ້ ບາດເຮົາຕາຍຄັກໆ ກໍຕາຍຄັກໆ. ກໍໄປຊື້ເຄື່ອງເທດ ເຮົາບໍ່ໄດ້ ເຮົາກໍຖາມນ້ອງລຸງຫຍັງ ລູກຫຼານຫຍັງເຮົາຫັ້ນນະ ເຮົາກໍຖາມ ຖາມໄປຖາມມາ ເລີ່ມຖາມອາທິດທີສອງທີສາມໄປ ກໍເລີ່ມເຂົ້າທີ່ເຂົ້າທາງ. ຝາກນຳນາຍຈ້າງແຫຼະເນາະ ວ່າແບບຄົນສ່ວນຫຼາຍແບບເຂົາເຈົ້າຈະອາຍຸຍັງນ້ອຍ ເຂົາເຈົ້າເວົ້າຫຍັງເຂົາເຈົ້າຈະແບບບໍ່ຟັງນາຍຈ້າງຫັ້ນນະ. ຕ້ອງຄ່ອຍໆເວົ້າ ແລ້ວຕ້ອງຄ່ອຍໆແບບວ່າ ມື້ນີ້ເວົ້າເທື່ອລະໜ້ອຍ ບໍ່ເວົ້າໃສ່ເຂົາເຈົ້າບາດດຽວຫັ້ນນະ. ຄ່ອຍໆສອນໄປເອົາ. ເຂົາເຈົ້າອາຍຸຫຼາຍ ເຂົາເຈົ້າຊິຮູ້ດອກວ່າຜູ້ໃດຫວັງດີຫັ້ນນະ. ມີແຕ່ວ່າຜູ້ທີ່ວ່າຊິເປັນແມ່ບ້ານເພິ່ນຫັ້ນແຫຼະ ຄັນເພິ່ນເວົ້າຫຍັງກໍຕ້ອງໄດ້ຟັງເພິ່ນໜ້ອຍໜຶ່ງ. ເພາະຫຍັງຈັ່ງໃດເພິ່ນກໍຜ່ານກ່ອນເຮົາຢູ່ແລ້ວເນາະ. ມີແຕ່ວ່າໃຫ້ຄ່ອຍອົດຄ່ອຍທົນເບິ່ງກັນຫັ້ນແຫຼະ ໄປຫັ້ນແຫຼະ. ພວກເຮົາກໍບໍ່ຈັກຊິວ່າຫຍັງຫຼາຍ. ສອນໃຫ້ເຮົາວ່າຕ້ອງເຂັ້ມແຂງ ແບບບໍ່ຍອມແພ້ຫັ້ນນະ ເຖິງວຽກຊິໜັກນະ ຂີ້ຮ້າຍຄືໂຕນີ້ເນາະ ມັນກໍແບບສູ້ຊີວິດເຮົາໄດ້ ເປັນຄ່າກິນຄ່າຢູ່ ຄ່າລູກເຂົ້າໂຮງຮຽນ ປະຄອງຊີວິດຄອບຄົວໄດ້. ແມ່ນ ເຖິງມັນຊິເປັນວຽກແມ່ບ້ານ ແຕ່ວ່າເຮົາກໍຢາກເຮັດ ພູມໃຈໃນມັນ ໃນວຽກຫັ້ນນະ. ໃຜຊິວ່າເຮົາເປັນແມ່ບ້ານ ບາງຄົນຖາມລູກວ່າ ແມ່ເຈົ້າເຮັດວຽກຫຍັງ? ລູກກໍຕອບເດ້ ແມ່ເຂົາເປັນແມ່ບ້ານ. ລູກກໍຕອບດ້ວຍຄວາມພາກພູມໃຈ. ເຂົາ ເອົ້າ ເປັນຫຍັງຄືແມ່ເຈົ້າຄືເປັນແມ່ບ້ານ? ເອົ້າ ແມ່ບ້ານລະມັນຜິດບ່ອນໃດ ລູກເຮົາລະຖາມວ່າຊີ້ ແມ່ນບໍ່ລະ? ແຕ່ວ່າເຮົາ ລູກຫັ້ນນະ ວ່າ ແມ່ເຂົາແມ່ບ້ານ ແຕ່ວ່າເຂົາຢາກໄດ້ຫຍັງ ເຂົາຢາກຊື້ຫຍັງ ເຂົາຢາກກິນຫຍັງ ເຂົາກໍໄດ້ກິນເບິດ. ລູກຈະຕອບຈັ່ງຊີ້ ເຮົາກໍ ໂອເຄ ເຮົາເປັນແມ່ບ້ານ ເຮົາກໍເວົ້າ ບໍ່ໄດ້ແບບອາຍ ໄດ້ຫຼາຍອັນ ໄດ້ແບບຄວາມຮັກໃນອັນອາຊີບ ມັນຈະມີໝູ່ມີຄູ່ ບໍ່ແມ່ນເຮົາຢູ່ໂຕຄົນດຽວໃດ໋. ສົມມຸດເຮົາຢູ່ເປັນແນນນີ້ເນາະ ໄປບ້ານນັ້ນບ້ານນີ້ ເຮົາຈະຮູ້ຈັກແບບເອື້ອຍລ້ຽງເຮືອນຫຼັງອື່ນພ້ອມ ມີມິດຕະພາບ ມີນາຍຈ້າງທີ່ດີ ມີທຸກຢ່າງແຫຼະ ແບບໃນວຽກນີ້ຫັ້ນນະ ຄັນເຮົາບໍ່ໄດ້ເຮັດວຽກນີ້ ເຮົາກໍບໍ່ມີສັງຄົມ. ແມ່ນ ມັນດີທຸກອັນ ແລ້ວມັນເປັນແບບເບິດຊີວິດ ບໍ່ແມ່ນເຄິ່ງຊີວິດແຫຼະ ເບິດຊີວິດເລີຍທີ່ວ່າເຮົາທຸ່ມເທໃຫ້ມັນ ວຽກເຮົານະ ວຽກແມ່ບ້ານ. ພາທອກ ລາຍການທີ່ເວົ້າແບບກົງໄປກົງມາ.